ສະບາຍດີ ສະບາຍດີເດີ. ນີ້ ອ້າຍມີແນວມາໃຫ້. ເປັນໄຂ້ບໍ່? ໂດຍ. ເປັນແບບໃດຫານ້ອງ? ເປັນຫວັດ. ເປັນຫວັດ? ໂດຍ. ໂອ້ ເປັນແຕ່ເມື່ອວານນີ້ພຸ້ນບໍ່? ໂດຍ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເດີ ພີ່ນ້ອງເດີເນາະ. ເປີດພາບມາກະຢູ່ເຮືອນຊານລານແປ້ນນ້ອງຄຳຄືເກົ່າຄືເດີມ ພີ່ນ້ອງເນາະ. ໂອ້ ເພິ່ນມາສົ່ງໄມ້ແລ້ວໄດ໋ ພີ່ນ້ອງເອີຍ. ໂອ້ ໄມ້ຄາງເຮືອນນ້ອງຄຳເພິ່ນ ພີ່ນ້ອງເອີຍເນາະ. ໄມ້ນີ້ງາມແຮງອີ່ຫຼີໄມ້ ພີ່ນ້ອງເອີຍເນາະ. ເອົ້າ ໄປເບິ່ງໄປຊົມນຳກັນພີ່ນ້ອງເດ້ເນາະ. ມີຢູ່ສອງຢ່າງທີ່ວ່າເພິ່ນມາສົ່ງເນາະ. ໄປເບິ່ງໄປຊົມນຳກັນ ງາມອີ່ຫຼີ ແນມໄປໄກໆກໍໄດ້ພີ່ນ້ອງເອີຍເນາະ. ຊື່ລະອຽດຄັກອີ່ຫຼີເນາະ. ໄປເບິ່ງໄປຊົມນຳກັນໂດຍ. ໂອ້ ພີ່ນ້ອງເອີຍເນາະ ໂອ້ ຄັກອີ່ຫຼີໄມ້ ເພິ່ນກົບມາລຽບຮ້ອຍແລ້ວເດ້ນີ້ ເບິ່ງນຳມານີ້. ໂອ້ ເຈົ້າໂຕ ໂອ້ ກຳລັງອັນນ່າຢູ່ພີ່ນ້ອງເນາະ ຊິແກງໜໍ່ໄມ້ມື້ນີ້ວ່າຊັ້ນເນາະ. ທາງນ້ອງຄຳເຫັນຕູ້ເພິ່ນເອົາໄປຫາໜໍ່ໄມ້ມາບໍ່ ຫຼືແນວໃດເນາະ. ແມ່ສາວຄຳເພິ່ນເນາະ. ໂອ້ ໄມ້ຄັກອີ່ຫຼີ ໄມ້ເຮືອນເພິ່ນເນາະ. ງາມພີ່ນ້ອງເອີຍເນາະ ເຮືອນ ໄມ້ງາມນີ້ກໍຢູ່ໄດ້ຫຼາຍປີພີ່ນ້ອງເອີຍເນາະ. ແບບວ່າມັນກໍຊິບໍ່ຜຸບໍ່ພັງງ່າຍຫັ້ນນະເນາະ. ຄັນວ່າໄມ້ບໍ່ດີກໍຢູ່ບໍ່ດົນພີ່ນ້ອງເອີຍເນາະ. ອັນນີ້ຢູ່ໂດ ເຊັ່ນລູກເຊັ່ນຫຼານພຸ້ນແຫຼະ ອັນນີ້ໄມ້ງາມໆແບບນີ້ນະ. ເມື່ອວານນີ້ເພິ່ນກໍປົກເສົາມ້ຽນ ເພາະວ່າມັນຖືກແດດເດ້ພີ່ນ້ອງເອີຍເນາະ. ປົກມ້ຽນ ເພິ່ນມາສົ່ງລອບໜຶ່ງເນາະ ເພິ່ນຍັງຊິເຂົ້າມາອີກຢູ່ເດ້. ເບິ່ງນຳມານີ້ ດຽວໄປຖາມສາວຄຳເບິ່ງເນາະ. ເພິ່ນກົບແລ້ວລຽບຮ້ອຍ. ອັນນີ້ໜ້າຊິເປັນໄມ້ 5 ຄູນ 10 ເນາະ ຄິດວ່າ ພີ່ນ້ອງເອີຍເນາະ. ກິ່ນຫອມກຸ້ມໆເລີຍໄມ້. ເອົາ ປະມານນີ້ພີ່ນ້ອງເອີຍເນາະ. ເຫັນໄມ້ເຫັນຕອກແລ້ວ ເຮືອນນ້ອງຄຳເພິ່ນເນາະ ກອງຢູ່ເລີຍ. ແຕ່ໄມ້ມາຄົບນີ້ກໍຊ່າງເພິ່ນໜ້າຊິລົງມືເນາະ. ນີ້ມຸມນີ້ເນາະ ສາວຄຳເພິ່ນ. ອໍ ດັງໄຟລຸກວຶ່ນໆ ແກງໜໍ່ໄມ້ເຕັມໝໍ້ບໍ່ ຫຼືວ່າຈັ່ງໃດພີ່ນ້ອງ? ເອີ ສະບາຍດີ ສະບາຍດີເດີ. ໂດຍ ອໍ ກິນບັກຂະຫອມກຸ້ມໆ ພີ່ນ້ອງເອີຍ. ກິນແກງໜໍ່ໄມ້ ແກງໜໍ່ໄມ້ມື້ນີ້ເນາະ. ພຸ້ນນະ ຜັກຂະແຍງ. ໂດຍ ຜັກຂະແຍງໃໝ່ໆເລີຍເນາະ. ເຕັມໝໍ້ບໍ່ນ້ອງ? ລອງເປີດດູ. ເຕັມໝໍ້. ອໍ ໂຄດລວຍໆເລີຍເນາະ. ຕູ້ບໍ່ໄປຫາ? ໂດຍ. ລາວໄປຫາແຕ່ເຊົ້າພຸ້ນ. ໂດຍ. ແມ່ນ ຕອນໄປຕື່ນ ແລ້ວຂ້ອຍເຫັນລາວຍ່າງໄປ. ຮະ? ຕອນຕື່ນຕອນປະມານ 5 ໂມງເນາະ. 5 ໂມງລາວໄປ. ເອີ 5 ໂມງ. ປໍ ໄປແຕ່ເຊົ້າເລີຍເນາະ. ມັນບໍ່ແດດນະຊະ. ຫຼານບໍ່ໄດ້ໄປບໍ່? ບໍ່ໄດ້ ປາແດກ ບໍ່ໄດ້ໄປ. ປໍ ຂ້ອຍລືມ ລືມປາແດກບໍ່? ວ່າຢູ່ວົງໄປບໍ່ມີເດ້ ສາວບໍ່ມີເດ້. ບໍ່ ປາແດກປຸງຫັ້ນເດ້ ບໍ່ມີບໍ່? ເບິດບໍ່? ມີ ແຕ່ມັນບໍ່ແຊບ. ບໍ່? ໂດຍ. ເຂົາວ່າກໍແຊບຄືກັນຕິ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວບໍ່? ແຕ່ວ່າເຄື່ອງຍັງຢູ່. ເອີ ຂ້ອຍລືມ ຂ້ອຍລືມ. ອັນນີ້ກໍຂ້ອຍແຫຼະເປັນຄົນຊື້ມາພີ່ນ້ອງເນາະ ຊື້ມາໃຫ້ເພິ່ນ ໃຫ້ເພິ່ນແກງເຄື່ອງ ເປັນເຫັດກະຕຸ່ນ ເຫັດຫູໜູ ມີໝາກບວບ ແລະ ຜັກຂະແຍງ ຜັກຂະມາໃສ່. ໂອ້ ເຕັມລະບົບເລີຍ. ຊື້ນ້ຳຍານາງມາພ້ອມ ແຕ່ຂາດຢ່າງໜຶ່ງຄືເນາະ ອັນນັ້ນ ປາແດກ ປາແດກ. ແລກໆ ຂ້ອຍຊິຊື້ປາແດກປຸງພຸ້ນແຫຼະມາໃຫ້ ແຕ່ຂ້ອຍກໍລືມ. ໄມ້ເພິ່ນມາສົ່ງແຕ່ຕອນຈັກໂມງນະ ສາວຄຳ? 8 ໂມງນີ້ 10 ໂມງບໍ່? ບໍ່? ເພິ່ນຍັງຊິເຂົ້າມາໃໝ່ຢູ່ບໍ່ນີ້? ໂດຍ ໄດ້ຍິນລາວວ່າຍັງເຂົ້າມາຢູ່. ແຕ່ວ່າຄືເຫິງແທ້ ຄືວ່າແຫຼະ ເຂົາຍັງພັກຜ່ອນຢູ່. ແກ່ມາລອບໜຶ່ງເນາະ. ໂດຍ. ອັນນີ້ຄືແບບເພິ່ນກົບມາຮຽບຮ້ອຍແລ້ວພີ່ນ້ອງ. ໂດຍ. ເພາະວ່າຢູ່ບ້ານສາວຄຳນີ້ມັນບໍ່ມີໄຟຟ້າເນາະ. ເວລາເພິ່ນບາກເສົາບາກຫຍັງກໍຕ້ອງໃຊ້ອັນນັ້ນແຫຼະ ເລື່ອຍແຫຼະເນາະ. ໂດຍ. ຫຼືວ່າຈັກກໍໄດ້ເນາະ ຈັກອັນສະຕິງຫັ້ນເດ້. ໂດຍ. ເຈົ້າຕ້ອງມີແຜງໂຊລາເຊວໃຫຍ່ໆ. ບໍ່ມີເລີຍ. ບໍ່ໄດ້ ໃຊ້ໂຊລາເຊວ ລົດໄຖເຂົາໃຊ້ແຕ່ ຮະ? ເອົາລົດໄຖເນາະ. ເອົາລົດໄຖໃສ່ພ່ວງຫັ້ນນະບໍ? ໃສ່ພ່ວງໄດຫັ້ນເນາະ. ແມ່ນໆໆໆ ມີບໍ່ຢູ່ໃນໝູ່ບ້ານ? ມີ ແຕ່ເຂົາເຮັດແບບນັ້ນ. ເຮັດເຮືອນກໍຕ້ອງໃຊ້ໄຟເດ້ພີ່ນ້ອງເອີຍເນາະ. ຄັນວ່າເຮັດໂຄງຫຼັງຄາເຫຼັກກະ ຄືເຮືອນນ້ອງວົງເພິ່ນຊິເຮັດລົງ ຫຼັງຄາເຫຼັກນີ້ກໍຕ້ອງ ໄຖ ຮະ? ເອົາລົດໄຖເດ້. ຕ້ອງໃຊ້ລົດໄຖບໍ່? ແມ່ນ. ໃຊ້ລົດໄຖເປັນພວກໄດຫັ້ນແຫຼະເນາະ ໄດແບບເປັນໄດມີໄຟຟ້າເດ້ ກໍຊິເບິດຫຼາຍຢູ່ນ້ຳມັນ ຄິດວ່າເພື່ອຊິແລ້ວ. ອັນນີ້ ໂອ້ ມີຮອດເຫັດອັນນີ້ເນາະ ເຫັດຫຍັງຊະອັນນີ້ນະ? ໃສ່ແກງໜໍ່ໄມ້ໄດ້ບໍ່? ໄດ້ ໄດ້ ໄດ້. ເຈົ້າຮ້ອງເຫັດຫຍັງ? ເຮົາຊິມີພາສາຂອງເຮົານະ. ເຫັດຂົນບໍ່? ບໍ່ແມ່ນ ເຫັດອັນນັ້ນ ເຫັດຫູລີງເຂົາ. ເຫັດຫູລີງ ແມ່ນບໍ່? ເຂົາເອີ້ນນະ. ບ້ານຂ້ອຍຮ້ອງເຫັດຂົນອັນນັ້ນນະ. ແມ່ນບໍ່? ແມ່ນ ມັນເປັນຂົນເດ້ນີ້. ວ່າຢູ່ເຮົາວ່າ ມັນເກີດຢູ່ໃນຕໍໄມ້ເນາະ. ແມ່ນ ແມ່ເຖົ້າລາວເຫັນແລ້ວ. ແລ້ວກໍມີອີກເຫັດໜຶ່ງ ເຫັດບົດເດ້ ເຫັດຄອນນະ ຢູ່ບ້ານຮ້ອງ. ມີຢູ່ເຫັດບົດນະ. ຮະ? ມີຢູ່ຕອນນັ້ນນະ ຕອນຝົນຕົກ. ຕົ້ມແຕ່ດົນແລ້ວບໍ່ນີ້? ຫາກະຕົ້ມ. ໃຜຊິແກງ? ສາວຄຳ. ຮະ? ສາວຄຳ. ເຈົ້າບໍ່? ສາວຄຳ. ເອົາ ເຈົ້າຄືບໍ່ແກງ? ສາວຄຳມາແກງແລ້ວກໍແລ້ວ. ໃຫ້ສາວຄຳໂຊສີມືບໍ່? ເມື່ອວານນີ້ກິນຕຳບັກຫຸ່ງແລ້ວ ເມື່ອວານນີ້ ຕຳກິນບັກຫຸ່ງ ອັນບັກຫຸ່ງມາແຕ່ບ້ານຫ້ວຍ ພະໂລະ. ບໍ່ແມ່ນ ບ້ານພະໂລະບໍ່? ຄອນນຳພີ່ນ້ອງ. ຈະເອ. ເອົານ້ອງນາງໄດ້ຊະ? ເປັນໄຂ້ນອນ. ຮະ? ເປັນໄຂ້ ນອນຢູ່. ເປັນໄຂ້? ເປັນວ່າເຄີຍເປັນກ່ອນ. ບໍ່ມີຢາກິນບໍ່? ກິນໄດ້ບໍ່? ບໍ່ ຂ້ອຍມີຢູ່ຢາລົດໄຂ້. ແມ່ນບໍ່? ແມ່ນ ອັນຜູ້ໃຫຍ່ໃຈດີເພິ່ນຝາກມາໃຫ້ ຝາກມານຳບ່າວຕູນ. ຖາມຢານຳນ້ອງຢູ່. ຖາມຢານຳສາວຄຳ ຢາຂ້ອຍກໍໝົດແມ່. ໂອ້ ຢາເຕັມອັນນັ້ນເລີຍ ຂອງຂ້ອຍເຕັມກະປຸກເລີຍ. ແມ່ນ. ເພິ່ນຝາກມາມື້ນັ້ນ ບ່າວຕູນມອບໃຫ້ຂ້ອຍເດ້ມື້ນັ້ນ. ເປັນຫວັດແມ່ນລະ. ແມ່ນ ມັນຊິມີ ມັນຊິແບບລົດໄຂ້ ແລ້ວກໍລົດ ເຄີຍເປັນນະ ລົດເປັນຫວັດ ໄຂ້ຫວັດ ໄດ້ ປວດກະຕົນກະໂຕໄດ້. ແມ່ນ ເຈັບໝົດ. ແມ່ນໆ. ເຊົ້າມາບໍ່ເຈັບບໍ່ເລີຍແອວ. ມີຢູ່ ມີຢູ່. ໂອ້ ພໍດີເລີຍ ຖືກຈັງຫວະ. ເຈົ້ານາງ. ແມ່ນໆ ມາແຕ່ເມືອງນອກພຸ້ນໃດ໋. ຢາຂ້ອຍນະມາແຕ່ປະເທດສະຫະລັດພຸ້ນ. ແມ່ນນະ. ອໍ ເມກາ. ມາແຕ່ເມກາພຸ້ນ ລອງເບິ່ງ. ຢາເຈົ້າໃຫ້ເຮົາລະດີແຫຼະ ດີເດ້. ຢາມາແຕ່ໄທອ້າຍລາວນະ. ດີອີ່ຫຼີ ຢາຢູ່ໄທນະ ຕອນນັ້ນເຮົາເປັນໄຂ້ກິນຢູ່. ຢາມິດມ່ວງຫວາບໍ່? ໂດຍ. ແມ່ນໆ ມັນດີ ຢາຂ້ອຍ ເວລາຂ້ອຍປວດຫົວແລ້ວຂ້ອຍມັກຊື້ມາໄວ້ ຢາໂຕນີ້ນະ ຄືແບບຂ້ອຍກິນແລ້ວຮູ້ສຶກວ່າມັນດີຫັ້ນນະ. ໂດຍ. ແລ້ວສົມມຸດວ່າເຮົາປວດຫົວ ຫຼືວ່າເຮົາແບບເປັນຫວັດນີ້ ກິນໄຄແດ່ໄດ໋ ແບບປວດກະຕົນກະໂຕແບບນີ້ນະ. ຄົນນ້ອຍ ສະຫວັດດີຄັບ ສະຫວັດດີຄັບ ສະບາຍດີ ເບິ່ງຢູ່. ສະບາຍດີເດີ. ອັນນີ້ ອັນນັ້ນ ຫຼານພີ່ນ້ອງເນາະ ຫຼານນ້ອງນາງເພິ່ນນີ້ ຈັກປີແລ້ວສາວ ລູກເຈົ້ານີ້? 11 ເດືອນ. 11 ເດືອນນະນີ້. ເດືອນນີ້ແຫຼະ. 11 ເດືອນນີ້ເນາະ. ໂດຍ. ຍັງບໍ່ເຖິງປີເລີຍເນາະ ຮຽນປາກເລີຍຄົນນ້ອຍພີ່ນ້ອງເອີຍເນາະ. ໂອ້ ເທ່ເນາະ ຄິ້ວດົກຂະໜາດເລີຍ. ອໍ ສະຫວັດດີຄັບ ສະຫວັດດີຄັບ. ຄືໃຜເນາະ? ຄືແມ່ບໍ່? ຄືແມ່ຢູ່ເດ້ເນາະ. ພີ່ນ້ອງເອີຍເນາະ ຄົນດຽວນີ້ບໍ່? ແມ່ນ. ຫາກໍໄດ້ຄົນດຽວນີ້ເນາະ. ໂອ້ ພີ່ນ້ອງເອີຍເນາະ ໂອ້ ເລີ່ມແລ້ວ ເລີ່ມຂີ້ດື້ແລ້ວ. ມັນຈືດແລ້ວບໍ່ຈັກ ອັນນີ້ນ້ຳເຫຼືອງຄັກຂະໜາດເລີຍ. ເຈີກັນ EP ໃໝ່ເດີພີ່ນ້ອງເດີເນາະ. ດຽວໄປຫາເອົາຢາໃຫ້ນ້ອງນາງກ່ອນເນາະ. ດຽວອັນ ເພິ່ນວ່າເພິ່ນບໍ່ສະບາຍພີ່ນ້ອງເອີຍເນາະ. ດຽວມີຢູ່ຢາຕິດລົດໄວ້ຕະຫຼອດ ແລ້ວກໍມີຄືຜູ້ໃຫຍ່ເພິ່ນອັນນັ້ນໃຫ້ນະພີ່ນ້ອງເນາະ. ມື້ນັ້ນກໍສາວຄຳເພິ່ນບໍ່ສະບາຍກໍເອົາໃຫ້ເພິ່ນ ມື້ນັ້ນກໍໄດ້ເນາະ. ຢາລົດໄຂ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ນີ້ຢາເນາະ ຜູ້ໃຫຍ່ໃຈດີເພິ່ນຝາກມາທາງນຳບ່າວຕູນນັ້ນແຫຼະພີ່ນ້ອງເນາະ. ແບບວ່າເປັນກະປຸກແບບນີ້ເລີຍເນາະ ກໍຄືແບບເວລາເຮົາປວດເມື່ອຍກະຕົ້ນກະໂຕ ຫຼືວ່າເປັນໄຂ້ພີ່ນ້ອງ ສາມາດກິນໄດ້ເນາະ. ເປັນກະປຸກແບບນີ້ເລີຍ ເພິ່ນຂຽນມາໃຫ້ວ່າບ່າວລາວເນາະ. ຈັ່ງໃດກໍຂອບໃຈເພິ່ນຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງເນາະ. ມີເສື້ອໂຕໜຶ່ງເນາະ ເພິ່ນເອົາໃຫ້ເຮົາພີ່ນ້ອງເອີຍເນາະ. ນີ້ ເອົາໄປໃຫ້ນ້ອງນາງເພິ່ນເນາະ ແບ່ງໆໃຫ້ເພິ່ນກິນ. ໂອ້ ໄປຕາກແດດຫຼາຍບໍ່ນ້ອງນາງເມື່ອວານນີ້ ຄິດວ່າເນາະ. ເອີຍ ນອນຫຼັບແລ້ວບໍ່ຈັກ. ມີຢາມາໃຫ້ເດີ ມາຂາຍຢາເດີ. ໃສ ນອນຫຼັບບໍ່? ສະບາຍດີ ສະບາຍດີເດີ. ນີ້ ອ້າຍມີແນວມາໃຫ້. ເປັນໄຂ້ບໍ່? ໂດຍ. ເປັນແບບໃດຫານ້ອງ? ເປັນຫວັດ. ເປັນຫວັດ. ໂດຍ. ໂອ້ ເປັນແຕ່ເມື່ອວານນີ້ພຸ້ນບໍ່? ໂດຍ. ກິນຢາແລ້ວນະ? ຍັງ. ຍັງບໍ່ໄດ້ກິນບໍ່? ໂດຍ. ໂອ້ ນີ້ ອັນນີ້ ໂຕນີ້ເປັນແກ້ປວດເມື່ອຍ ແກ້ປວດເມື່ອຍ ແລ້ວກໍລົດໄຂ້. ແຕ່ວ່າເຈົ້າເປັນຫວັດນຳບໍ່? ໂດຍ. ໂອ້ ໂຕນີ້ບໍ່ໄດ້ແກ້ຫວັດໄດ໋ພີ່ນ້ອງ ແຕ່ວ່າໂຕນີ້ມີນີ້ ດີຫວັດ ດີຫວັດ ແລ້ວກໍເປັນອາການເປັນໄຂ້ ເຈັບຫົວ ນ້ຳມູກໄຫຼ ນ້ຳມູກຕັນດັງ ໄອ. ບໍ່ໄດ້ໄອຕິ? ບໍ່ໄດ້ໄອ. ເຮົາກໍສ່ຳໝໍຜູ້ໜຶ່ງເລີຍ ເຮົາມີຕິດໄວ້ໃນລົດເດ້ ມີຕະຫຼອດເດ້ຂອງອ້າຍ. ເວລາເຮົາເປັນໄຂ້ ເຮົາບໍ່ຢາກໄປອັນຄລີນິກເນາະພີ່ນ້ອງ ເຮົາກໍກິນໂຕທີ່ເຮົາຊື້ມານີ້ແຫຼະ ສອງຢ່າງເລີຍເນາະ ກິນສອງຢ່າງເລີຍກໍໄດ້ ຫຼືວ່າເຈົ້າຊິກິນໂຕນີ້ກ່ອນກໍໄດ້. ເຈົ້າປວດກະຕົ້ນກະໂຕບໍ່? ບໍ່ ບໍ່ໄດ້ປວດ ມີແຕ່ປວດຫົວຊື່ໆ ແລ້ວກໍເປັນຫວັດ. ເອົາໂຕນີ້ໄປຊະ ເບິ່ງກິນແບບໃດ. ອ່ານເປັນຢູ່ລະວ່າໂຕລາວເຮົາ? ເປັນ. ເອີ ໂອເຄ ກິນຈັ່ງໃດເນາະ ຄືບໍ່ມີເຫັນບໍ່? ອໍ ຜູ້ໃຫຍ່ກິນເທື່ອລະໜຶ່ງຫາສອງເມັດ ສອງໂລດ ຄະແນນເຈົ້າອັນນະແຮງ ຈະປວດແຮງເນາະ. ໄປຕາກແດດຫຼາຍຈັກເຂົາວ່າ. ເອົ້າ ເອີ ຂອບໃຈຫຼາຍໆ. ເອົາບໍ່ໂຕນີ້ ມັນແກ້ ມັນແກ້ປວດເມື່ອຍ ແລ້ວກະລົດໄຂ້ນຳ. ເອົາມ້ຽນກໍໄດ້ ເຂົາຊິແບ່ງໃຫ້ ມາແຕ່ເມືອງນອກພຸ້ນເດ້. ຈະມີບໍ່ອັນກະປຸກໃສ່ນ້ອງນາ? ບໍ່ມີແຫຼະ ກະປຸກໃສ່ ບໍ່ມີບໍ່? ໂດຍ ວ່າເອົາໂຕນີ້ກໍໄດ້. ຫຶ? ເອົາໂຕນີ້ກໍໄດ້ ບັດແລ້ວມື້ໜ້າຈັ່ງກິນກໍໄດ້ເນາະ. ໂດຍ. ຄະແນນມັນດີແລ້ວກໍບໍ່ກິນເນາະ. ໂດຍ. ເພາະວ່າໂຕນີ້ນະມາແຕ່ປະເທດນອກພຸ້ນເດ້ ບ່າວຕູນເພິ່ນເອົາໃຫ້ມື້ນັ້ນ ຜູ້ໃຫຍ່ເພິ່ນນະເດ້ ເພິ່ນຝາກມາ ແລ້ວເພິ່ນເອົາໃຫ້ ແບບວ່າເຮົາໄປແບບນີ້ນະພີ່ນ້ອງ ເຮົາກໍກິນແຫຼະ ກິນແບບເວລາເຮົາປວດກະຕົນກະໂຕກໍກິນໄດ້. ແລກໆ ຂ້ອຍບໍ່ໄດ້ເອົາອັນນະແປເບິ່ງ ຂ້ອຍຄິດວ່າມັນເປັນວິຕາມິນຊີ ອົມເບິ່ງຫວານໆເດ້. ບາດນີ້ເອົາກູເກິ້ນມາແປເບິ່ງ ເພາະວ່າມັນເປັນຢາລົດໄຂ້ ແລ້ວກໍແກ້ປວດ. ມື້ນັ້ນພາກັນອົມ ເອົາແຈກໃຫ້ເບິດທຸກຄົນມື້ນັ້ນນະ ເອົາໃຫ້ບ່າວຕູນ ບ່າວບຸນ ແລ້ວກະລຸງໜວດ ກິນເລີຍມື້ນັ້ນ ເອົາມາອ່ານເບິ່ງ ໂອ້ ແລ້ວບໍ່ແມ່ນເດ້ວ່າ ພີ່ນ້ອງເອີຍເນາະ. ມັນເປັນຢາລົດໄຂ້ ຄິດວ່າເປັນວິຕາມິນຊັ້ນດອກ. ໂອ້ ປີເບິດອາຍຸເນາະ ປີ 2026 ປີໜ້າພຸ້ນ. ຍັງເຫິງຢູ່. ບໍ່ເຫິງດອກ ຈັກໜ້ອຍກໍຮອດແລ້ວ 25 ແລ້ວ 25 26 26 ເດືອນ 7 ປີ 2006 ເດືອນ 7 ເດ້. ຖ້າເຮົາບໍ່ເປັນຫຍັງ ເຮົາກໍບໍ່ໄດ້ກິນເນາະ. ໂດຍ. ມັນກໍບໍ່ເບິດ ເຈົ້າວ່າບໍ່? ແມ່ນ. ພີ່ນ້ອງເອີຍເນາະ ຊິໄດ້ກິນແກງໜໍ່ໄມ້ຊະ ບໍ່ສະບາຍ ກິນໄດ້ບໍ່? ບໍ່ໄດ້ດອກ. ໃສ່ຜັກຂະພ້ອມເດ້ ກິນບໍ່ໄດ້ດອກ ຂ້ອຍວ່າເນາະ. ນີ້ເຫື່ອແຕກອອກເລີຍ ຮະ ຕິດນຳກັນບໍ່ຈັກກັບ ເຮົານອນນຳກັນກັບສາວວົງ ກັບສາວວົງ. ແມ່ນ. ບໍ່ ເຈົ້າຫາກໍຊິເປັນ. ແມ່ນ ເຮົາຫາກໍເປັນ. ສາວວົງເປັນຕັ້ງແຕ່ຂ້ອຍມາຮອບກ່ອນພຸ້ນ ວ່າເພິ່ນຫາກໍໄຂ້ ບາດນີ້ພັດເປັນເຈົ້າ ບາດຫາກໍເປັນເນາະ. ໂດຍ. ແຕ່ວ່າພູມຕ້ານທານເຈົ້າສະແດງວ່າດີຢູ່ ຫາກໍໝໍນາດີເພິ່ນ ອັນນ້ອງນາງເພິ່ນເປັນບາດນີ້ ເປັນນຳອາກາດພ້ອມແຫຼະ ເຂົາວ່າເນາະ. ແຕ່ວ່າມື້ວານນີ້ໄປຕາກແດດ ມັນກໍເປັນ. ບໍ່? ແມ່ນ. ຕາກແດດແຮງເນາະ ເມື່ອວານເນາະ. ແມ່ນ. ກໍລອງກິນລອງເບິ່ງ ຢານ້າບ່າວເອົາໃຫ້ນະ ອັນຢາອ້າຍເອົາໃຫ້ ເວົ້ານ້າບ່າວແລ້ວບາດນີ້ ພີ່ນ້ອງເອີຍເນາະ. ອ້າຍເອົາໃຫ້ກໍກິນໂລດ ເຈົ້າກິນເຂົ້າແລ້ວເຈົ້າກໍກິນໂລດ ມັນຈັ່ງດີໄວ. ເຈົ້າເປັນເມື່ອວານນີ້ ຫຼືເປັນຕອນເຊົ້າ? ເປັນມື້ວານນີ້. ເປັນມື້ວານນີ້ເລີຍບໍ່? ແມ່ນ. ເປັນແຕ່ເຊົ້າມື້ວານນີ້ ກໍເລີຍໄປປູກມັນ ມັນກໍເລີຍຕື່ມ ມັນແລະຕາກແດດ. ອໍ ແມ່ນແລ້ວ ເຈົ້າເປັນແລ້ວເຈົ້າໄປຕາກແດດ ເຈົ້າໄປປູກມັນ. ແມ່ນ. ໂອ້ຍ ມັນກໍແມ່ນແຫຼະ ມັນກໍໜັກແຫຼະ ມັນຮ້ອນ. ແຕ່ວ່າເມື່ອວານນີ້ແດດເປັນຊ່ວງໆເນາະ ມັນແບບມັນຄຶ້ມຫັ້ນເດ້. ແດດໝົກຂີ້ເຖົ້າເຂົາເຈົ້າວ່າ ຮ້ອນເນາະ. ຮ້ອນ. ກິນແລ້ວກໍພັກຜ່ອນບາດນີ້ ກິນຢາ ກິນສອງເມັດໂລດນ້ອງນາງ. ໂດຍ. ບໍ່ດີເຈົ້າກໍໄປຫາໝໍແລ້ວ. ອ້າວ ອີ່ຫຼີແລ້ວເນາະ. ວັນນີ້ເຫື່ອແຕກອອກ. ບໍ່ ເຈົ້າບໍ່ສະບາຍ ເຈົ້າກໍຍັງເຫື່ອອອກເນາະ ໄຄແດ່ໃດເນາະ. ເປັນນຳໃສ່ເສື້ອແຂນຍາວຈະເຫື່ອຈັ່ງຍ້ອຍຊະໆຢູ່. ບໍ່ ໃສ່ແຕ່ເຊົ້ານີ້. ເປັນຫວັດຄືກັນແທ້ ຂ້ອຍກໍຄືຊິເຈັບຄໍວ່າ ແປກແທ້ນີ້ ບໍ່ໄດ້ຊິເປັນໄຂ້ ເປັນໄຂ້ ຮະ ຕິດຕົກກັນນອນ. ເຈັບຄໍແມ່ ຮະ ເວົ້າກີ້ນີ້ວ່າເຈັບຄໍແຫຼະ. ແປກດີ ຄືວ່າບໍ່ໄດ້ນະ ບໍ່ໄດ້ກິນນ້ຳເຢັນນະ. ເອົາ ຈັ່ງໃດກໍຫາຍໄວໆນ້ອງເນາະ. ໂດຍ. ມີຢາມາໃຫ້ເພິ່ນພີ່ນ້ອງເນາະ. ມື້ນັ້ນກະໃຫ້ສາວຄຳເພິ່ນ ຄັນແນວ່າມີຢາມິດມ່ວງນະ ຄືຊິຫາຍໄວຢູ່ ມິດມ່ວງນະ ມັນດີຢູ່ເດ້. ຄືເອົາໃຫ້ສາວຄຳເດ້. ອັນນີ້ກໍດີຄືກັນ ອັນນີ້ນະມັນດີ ດີຫວັດ ດີຫວັດດີໄອເນາະ. ຂ້ອຍມັກຊື້ມາໄວ້ ອັນຢາໂຕນີ້ນະ ແບບວ່າເວລາມັນຍາມໜາວແລ້ວຂ້ອຍມັກເປັນຫວັດຫັ້ນນະ. ຢາອັນນີ້ນະ ມັນດີຢູ່ ດີໄຂ້ດີຫວັດ ມັນຢູ່ໃນອັນນ່າ ແຜງດຽວຫັ້ນນະ ບໍ່ຕ້ອງໄປກິນຫຼາຍ ບໍ່ຕ້ອງໄປກິນຫຼາຍເມັດເນາະ. ເມັດດຽວຄືຈົບເລີຍ ຫຼືວ່າສອງເມັດ ຖ້າເຮົາເປັນໜັກໆກໍໄດ້. ໄປ ພີ່ນ້ອງເອີຍເນາະ ດຽວໄປເຈີກັນຕອນເພິ່ນແກງໜໍ່ມົງໜໍ່ໄມ້ພຸ້ນເດີພີ່ນ້ອງເດີເນາະ. ຕອນນີ້ກໍຊິຂໍໂຕຈົບຄລິບແຫຼະເນາະ ເອົາຢາມາໃຫ້ນ້ອງນາງເພິ່ນເນາະ. ນ້ອງນາງກໍບໍ່ສະບາຍ ຄິດວ່າເພິ່ນໄປປູກມັນອີກຊະດອກ. ມື້ນີ້ບໍ່ໄດ້ໄປ ມື້ນີ້ເນາະ ພັກຜ່ອນເນາະ. ບໍ່ໄດ້ໄປ. ແບບວ່າອັນນ່າ ເປັນໄຂ້ ເອື້ອຍຈະໄປບໍ່ ຫຼືວ່າຈະບໍ່ໄດ້ໄປ? ບໍ່ ເອື້ອຍກໍຢຸດບໍ່? ເພາະວ່າອັນລູກລາວເປັນໄຂ້ຄືກັນເດ້. ຮະ? ເອື້ອຍກໍເປັນ ລູກກໍເປັນໄຂ້ອີກ? ໂດຍ ລູກລາວເປັນໄຂ້. ມີແຕ່ເປັນຄົນເປັນໄຂ້ເນາະ. ເອົາ ພະຍາຍາມຢູ່ເຮືອນຢູ່ຊານ ແບບວ່າຕາກແດດຫຼາຍກໍບໍ່ດີເນາະພີ່ນ້ອງເນາະ. ມັນອາກາດມັນ ປ່ຽນແປງບ່ອຍພີ່ນ້ອງ ຝົນຕົກ ແດດເນາະ ຄົນເຮົາມັນກໍປັບສະພາບບໍ່ໄດ້ແຫຼະ ຄືວ່າແຫຼະເນາະ. ນ້ອງອັນນ່າໄປໃສຊະ ດູດີນະ? ໄປໂຮງຮຽນ. ຍັງບໍ່ມານະເນາະ? ໂດຍ. ໂອເຄ ພີ່ນ້ອງເອີຍເນາະ ກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງນາງກໍຂໍໂຕແລ້ວພີ່ນ້ອງເອີຍເນາະ. ໂດຍ ເອົາ ຫາຍໄວໆເດີນ້ອງນາງເດີ. ໂດຍ ຂອບໃຈ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍໃຫ້ຢານ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າຢາໂຕນີ້ນ້ອງເພິ່ນບໍ່ເອົາ ເພິ່ນວ່າເນາະ ເອົາແຕ່ຢານັ້ນໃຫ້ເພິ່ນ ພີ່ນ້ອງເອີຍເນາະ ຢາແພງສີເຫຼືອງຫັ້ນເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນທີ່ຕິດຕາມ ແລະ ເປັນກຳລັງໃຈເດີ ຝາກກົດໄລກົດແຊໃຫ້ເດີພີ່ນ້ອງເດີເນາະ. ໄມ້ເຮືອນຊານລາດແປ້ນ ນ້ອງຄຳເພິ່ນກໍມາຫຼາຍເຕີບແຫຼະພີ່ນ້ອງເອີຍເນາະ ດີໃຈນຳນ້ອງຄຳເພິ່ນເນາະ. ຂອບຄຸນພໍ່ແມ່ພີ່ນ້ອງ ແລ້ວກໍຂອບຄຸນ FC ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂອບຄຸນຜູ້ໃຫຍ່ໃຈດີເພິ່ນນຳເນາະ ທີ່ຊ່ອຍນ້ອງເພິ່ນເຂົ້າມາເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ແລະ ສະຫວັດດີເດີ ພໍ້ກັນໃໝ່ຄລິບໜ້າພີ່ນ້ອງ ໂດຍ.